ເອົາລະເນາະ ສະບາຍດີທ່ານຜູ້ຊົມທຸກທ່ານເນາະ ມາຢູ່ກັບ F4D TV ເນາະ ມື້ນີ້ມາຢູ່ກັບເກມ Stick Hero ເນາະ ເປັນເກມໃນມືຖືເຊັ່ນເຄີຍເນາະ ເຊິ່ງສາມາດໂຫຼດໄດ້ໃນ Android ແລະ iOS ເນາະ ເປັນເກມຟຣີເນາະ ເກມນີ້ເນາະ. ແມ່ນສ່ວນຫຼາຍມັນຈະເຮັດໃຫ້ມາເນັ້ນເພື່ອຄວາມມ່ວນຊື່ນນັ້ນ. ສຳລັບເນື້ອຫາຂອງເກມນີ້ກໍບໍ່ຄ່ອຍມີປານໃດເນາະ ແຕ່ວ່າຈະເນັ້ນໃນການເນັ້ນໄປໃນທາງຂອງຄ້າຍໆຄືທາງຄາຍຄຽດ ປະມານນັ້ນ. ກໍຄືເພິ່ນເຮັດມາໃຫ້ຫຼິ້ນກັນເນາະ ໃນເວລາວ່າງໆ ຊັ້ນ ຖ້າຜູ້ໃດຢາກຫຼິ້ນກໍໂຫຼດມາຫຼິ້ນເລີຍເນາະ. ສະນັ້ນເຮົາຈະໄປເລີ່ມຄາຍຄຽດນຳກັນເລີຍ. ຕອນນີ້ແມ່ນເຮົາຕ້ອງກົດຄ້າງໄປທີ່ໜ້າຈໍເນາະ ເພື່ອຈະສ້າງສະຕິກ ຫຼືວ່າສ້າງແທ່ງໄມ້ເພື່ອຂ້າມໄປເທື່ອອີກແທ່ງໜຶ່ງເນາະ. ກໍຄືຕົວຢ່າງຄືເຂົາຊິກົດ ປະມານນີ້. ດຽວ ຄັນກາຍນີ້ບໍ່ໄດ້ເນາະ ຄັນກາຍນີ້ບໍ່ໄດ້. ອັນນີ້ເປັນຕົວຢ່າງທີ່ເຮັດໃຫ້ເບິ່ງວ່າມັນກາຍມັນບໍ່ໄດ້. ຄັບ ຖ້າເປັນຈັ່ງຊີ້ນີ້ໄດ້ເນາະ. ເຮົາຕ້ອງເກັບອັນນີ້ພ້ອມເນາະ ໂດຍການກົດແທັບ ມັນແຕະທີ່ໜ້າຈໍບາດໜຶ່ງເນາະ ເປັນການແທັບວ່າຊັ້ນເນາະ. ມັນຈະພິກໄປທາງລຸ່ມແລ້ວກະທາງເທິງເນາະ. ຕົວນີ້ຕ້ອງຍາວເວີຍ ມັນຕ້ອງຍາວ ຍາວ ຍາວ ບອກລາ ເອື້ອ ເອົາໃໝ່ ໃໝ່ ເອົາ ນີ້ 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 ຕົວນີ້ມັນຕ້ອງການສັ້ນໆ ນີ້ ໃຫ້ໄວ ນີ້ ໂອ້ ເພີເຟັກ ເອົາເພີເຟັກອີກບາດໜຶ່ງ ນີ້ ໂອ້ຍ ໄປ ໂອ້ ຍາວບໍ່ພໍເນາະ ມັນຕ້ອງແບບຍາວໃຫຍ່ໃສ່ບໍ່ຢາງ ທຸຍ ມັນຄົນລະເລື່ອງນະ. ວິດພໍດີ ຕ້ອງການຄວາມຍາວ ຄວາມຍາວ ເຂົາມັກຍາວນະ ໂອ້ ທຸຍ ກາຍ. ໂອ້ຍ ຍາວສ່ຳໃດຈຶ່ງຈະພໍ? ບາງຊ່ວງກໍມັກສັ້ນ ຄິດ ເກືອບ ໂອ້ ທຸເລດຕົວເອງ. ເພີເຟັກ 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 ນີ້ ຍາວໃຫຍ່ໃສ່ບໍ່ຢາງ ທຸຍ ເພີເຟັກ. ຫຼິ້ນອັນນີ້ມັນຕ້ອງໄດ້ເອົາໄມ້ບັນທັດມາກາຍ ອູ້ ທຸຍ ກົດໜ້ອຍດຽວ. ບໍ່ຮອດ ແທນທີ່ຊິໂດດຂ້າມ. ໂອ້ຍ ເພື່ອເຮັດ ໂອ້ ເບິ່ງມັນມາ ມຶງຊິມາຂະໜາດນີ້ ມຶງຄືບໍ່ຕິດກັນເລີຍຫວາ? ໄປ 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 ຜູ້ດີຂ້າມ. ຜູ້ດີຂ້າມ. ໂອ້ ມັນຖອນໜ້ອຍເດີ້ ທຸຍ. ເປັນເກມທີ່ຫຼິ້ນງ່າຍໆ ໃຜກໍສາມາດຫຼິ້ນໄດ້ເນາະ ແຕ່ວ່າຫຼິ້ນແລ້ວຊິ ໂອ້ຍ ເລີ່ມ ອາລົມເລີ່ມມາ ອາລົມເລີ່ມມາ ມາຄາຍຄຽດ ມາຄາຍຄຽດແລ້ວກູຊິຄຽດຕື່ມ ຍາວ. ມັນມີການຫຼອກຕານະທ່ານຜູ້ຊົມເນາະ ເບິ່ງຄືວ່າມັນຊິຮອດເນາະ ແຕ່ມັນບໍ່ຮອດ. ຫຼິ້ນທາງທີ່ດີກໍຄືເອົາໄມ້ບັນທັດມາກາຍກ່ອນແລ້ວຈຶ່ງກົດເນາະ ເພາະວ່າມັນບໍ່ມີເວລາ. ໂອ້ ເພີເຟັກ ໄດ້ຈັ່ງໃດ ໄດ້ຈັ່ງໃດ? ແລະ ໝາກເຊີຣີນີ້ກໍເຊັ່ນກັນນະທ່ານຜູ້ຊົມ ມັນຈະເຮັດໃຫ້ເຮົາແບບ ຍ້ອນຄວາມລະໂມບຂອງເຮົາເນາະ ພາເຮົາໄປສູ່ຈຸດຈົບ. ເກມນີ້ມັນກໍມີຄຳສອນຂອງມັນເນາະ. ທຸຍ ກູຂຶ້ນໄດ້ຈັ່ງໃດ? ນີ້ ອັນນີ້ກໍເປັນຍ້ອນຄວາມໂລບຂອງຜູ້ກ່ຽວ. ກູບໍ່ເອົາດອກ ສັ້ນໆ ກາຍ ກົດໜ້ອຍດຽວໜຶ່ງ. ເອີຍ ໄປໃສ່ຄະແນນແບບ ຫຼິ້ນໃຫ້ທ່ານຜູ້ຊົມເບິ່ງ ກໍຄະແນນແບບດີໆແດ່ກໍບໍ່ ໄປ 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 ບໍ່ສົນ ບໍ່ສົນສະລິ. ຕ້ອງໄປວັດແທກສາຍຕາໃໝ່ລະ. ມຶງຊິມາສ່ຳນີ້ ມຶງຈະສູ່ມາ ເລີ່ມຈະເຊັກ. ເອົາ ຍາວໄວ້ກ່ອນ ຍາວໄວ້ກ່ອນ ໄດ້ປຽບ ຍາວໄວ້ໄດ້ປຽບ. ເອະ ເອະ ເປະ ເປະມາກ. ວ້າຍ ເບິ່ງຕິຄະແນນ ສູງສຸດໄດ້ 10. ໂອ້ ເອະ ເອະ ບໍ່ຮອດ ວັດ ເລີ່ມຈະເຊັງ ເລີ່ມຈະເຊັງກັບມັນ ເລີ່ມຈະເຊັງບັກສະຕິກ. ເອົ້າ ເທົ້າດຳ ເທົ້າດຳ ໄວ ໄວ ກໍນຶກວ່າມຶງຊິກາຍ. ໂອ້ຍ ໂອ້ຍນະ ກົດໜ້ອຍໜຶ່ງຍັງກາຍ ທ່ານຜູ້ຊົມເບິ່ງ. ເກືອບບໍ່ຮອດ ເກືອບກາຍ. ອຸ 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 ອຶຈຶ ຂ້ອຍວ່າບໍ່ມຸມໄມ້ບັນທັດນະ ຊ່ອຍໄດ້. ເອີຍ ເອົາໃໝ່ ໃໝ່ ຕັ້ງໃຈ ຕັ້ງໃຈ ຕ້ອງໃຫ້ກາຍ 10. ໄປ ສາຍຕາ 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 ບໍ່ແມ່ນສາຍຕາອັນກິນ ທຸຍ. ແລະ ສະກໍກໍບໍ່ໄປໃສ ສູງສຸດກໍແມ່ນຂອງເຮົາຢູ່ທີ່ 10. ໂຕນີ້ໜ້າຈະເອົາເຊີຣີໄດ້ ໂຕນີ້ກໍໜ້າຈະເອົາໄດ້ ຍາວໄວ້ກ່ອນ. ມຶງແລ່ນໄກໄປຫຍັງໄວ້ ມຶງຕ້ອງຫຼົ່ນ. ເລີ່ມ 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 ໂອ້ຍ ຍັງບໍ່ເຄີຍເຫັນເກມຫຍັງມັນຫຼິ້ນຍາກຫຼິ້ນຊາປານນີ້. ຕັ້ງ ຕັ້ງ ຕັ້ງເສົາ ຕັ້ງເສົາ ວາງ RIP. ໂຄດຈະເຊັງອະ. ແລ້ວເບິ່ງເຮົາກົດໜ້ອຍດຽວມັນຂຶ້ນແບບຕຸລຸດ ຕຸລຸດ ຕຸລຸດ ເນຍ ມັນບໍ່ຮອດ. ມັນເປັນເກມທີ່ແບບເຮັດ ເພີເຟັກ ເພີເຟັກອີກບາດໜຶ່ງ ບໍ່ຮອດ. ມັນເປັນເກມທີ່ເຮັດໃຫ້ເຮົາເຫຼືອໃຈ ທ່ານຜູ້ຊົມ. ຢ່າກາຍ ຢູ່ນັ້ນ ເພີເຟັກ ເພີເຟັກ ນີ້ ກາຍໜ້ອຍໜຶ່ງ ແນ່ ຕຸ່ມນ້ອຍໆນີ້ມັນຕ້ອງໄດ້ ໂອ້ ເບິ່ງຍາກອີ່ຫຼີທ່ານຜູ້ຊົມ. ເຈາະ ເອີຍ ເປັນຫຍັງມຶງບໍ່ເຮັດຂະໜາດເສົາມາທໍ່ກັນຫວາ? ເສົາໃກ້ ສະຫຼຸບມຶງຈະໃຫ້ກູໄປເຫັນເດືອນເຫັນດາວ. ສະຕິກເອີຍ ຕ້ອງໃຈເຢັນໆ ເກມນີ້ຕ້ອງໃຈເຢັນໆ ມັນເຢັນບໍ່ໄດ້ນະທ່ານຜູ້ຊົມ. ຕອນນີ້ເລີ່ມ ເລີ່ມເຊັງ ເກືອບ ດຽວ ເມື່ອກີ້ນີ້ມຶງຈຸບໍ່ແມ່ນນະ? ໂອ້ຍ ມາດີ ແນ່ ຕົກໄປແລ້ວບໍ່ຍອມເອົາໝາກເຊີຣີໄປນຳແນ່. ໂອ້ຍ ກາຍ ກາຍນິດໜຶ່ງ. ຫຼິ້ນເກມນີ້ແລ້ວໄດ້ຕັດແວ່ນຕາແນ່ນອນ ຫຼຸດ ປຸດ. ແລ້ວເປັນຫຍັງຕ້ອງບໍ່ຢຸດ? ຢຸດກໍໄດ້ເດ້. ຍ່າງໄປຮອດເສົາແລ້ວກໍຢຸດ ພຸ້ນນະ. ໂອ້ ເພີເຟັກ ເພີເຟັກ. ມັນມາອີກແລ້ວ ອັນເສົານ້ອຍໆ. ໂອ້ ຮູ້ເລີຍອະນາຄົດ ແບບ ອູ້ ລອດ ລອດ ລອດ. ຕາຍ ຕາຍ ເກືອບເພີເຟັກ. ອູ້ ເຮີ້ຍ ເມື່ອກີ້ນີ້ຮູ້ສຶກວ່າມັນຊິມີຊ່ວງຂຶ້ນຊ້າຂຶ້ນໄວ. ຄືເຮົາກົດແຊະ ມັນຂຶ້ນໄວ ແລ້ວຊ່ວງເຮົາກົດແຊະ ມັນຂຶ້ນຊ້ານະ ມັນຈະມີຊ່ວງໜຶ່ງຂຶ້ນຊ້າ. ກາຍ ເອີ ເຮີ້ຍ ມາ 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 ເລີ່ມ ເພີເຟັກ ເພີເຟັກ ອີກບາດໜຶ່ງ ອີກບາດໜຶ່ງ. ໂອ້ຍ ຂໍແຄ່ຂ້າມ. ແນ່ ແນ່ ໂອ້ຍ ເກືອບກາຍ ແລ້ວເປັນ ເພີເຟັກ ເພີເຟັກ. ມັນຄາຍຄຽດ ຫຼືມັນເຮັດໃຫ້ກູຄຽດຕື່ມວະ? ກູວ່າກູຄຽດຕື່ມ. ເຫັນມັນຄືຊິກາຍ ແຕ່ເກືອບບໍ່ຫວິດ. ຮຽບຮ້ອຍ. ເອົາແລ້ວເນາະທ່ານຜູ້ຊົມ. ເລີ່ມຈະຫຶນແລ້ວທ່ານຜູ້ຊົມ. ໃນນີ້ນິວ ມັນກະເປັນໂໝດ ກະເລີຍບໍ່ຊ່າງຊິວ່າ ມັນໜ້າຈະມີແບບ ອັນເຮັດເກມມາກະເຮັດງ່າຍໆກະບໍ່ໄດ້ເນາະ. ລອງອີກຈັກບາດໜຶ່ງ. ເຮີ້ຍ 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 ເຮີ້ຍ. ນີ້ ນີ້ ມາຮອດນີ້ກະເຖິງເວລາແລ້ວເນາະທ່ານຜູ້ຊົມເນາະ. ຮູ້ສຶກວ່າຖ້າຫຼິ້ນຕໍ່ໄປນີ້ແບບ ຮູ້ເລີຍເນາະວ່າຊະຕາກຳຂອງໂທລະສັບຂ້າພະເຈົ້ານີ້ຊິເປັນຈັ່ງໃດເນາະ. ເອີຍ ເຫຼືອໃຈແຮງ. ຄັນຢາກເວົ້າໃນພາສາແບບໄວລຸ້ນກະຊີຣຽສນະ. ໂອ້ ບໍ່ຊ່າງຊິວ່າ. ສຳລັບຂໍຂອບໃຈເນາະ ສຳລັບທ່ານໃດທີ່ມັກກະກົດໄລໄດ້ເນາະ ກົດແຊໄດ້ໃຫ້ໝູ່ໆເບິ່ງນຳເນາະວ່າ ແລ້ວຜູ້ໃດທີ່ຢາກຫຼິ້ນກະສົນໃຈໂຫຼດມາຫຼິ້ນໄດ້ເນາະ. ເປັນເກມຟຣີເນາະ ເກມນີ້ເນາະ ຊື່ວ່າ Stickman ເນາະ ສາມາດໂຫຼດໄດ້ໃນ App Store ແລ້ວກະ Play Store ເນາະ. ສຳລັບມື້ນີ້ກະລາໄປກ່ອນເດີ ສະບາຍດີ.